ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງຊາວຢູທູບທຸກທ່ານເນາະ, ບໍ່ວ່າຈະເປັນ FC ທາງຝັ່ງໄທ FC ທາງລາວເຮົານຳກັນເນາະ, ກະມາພົບມາພໍ້ກັບຊ່ອງກັນອີກແລ້ວພີ່ນ້ອງເອີຍ. ສຳລັບມື້ນີ້ກະເປັນມື້ກຳນົດເກີດເນາະພີ່ນ້ອງເນາະ, ແຕ່ວ່າຍັງບໍ່ທັນເຫັນເກີດເນາະ ສຳລັບໝູແມ່ພັນເຮົາເນາະ. ນີ້ ຄືປັດຈຸບັນນີ້ແມ່ນຮອດກຳນົດແລ້ວເນາະພີ່ນ້ອງເນາະ, ຮອດກຳນົດເກີດລູກມື້ນີ້ເນາະ ວັນທີ 29 ເດືອນ 4 ເນາະ, ແຕ່ວ່າຍັງບໍ່ທັນມີອາການປານໃດເນາະ. ມື້ນີ້ເຮົາກະລົງມາເບິ່ງແຕ່ 4 ໂມງພຸ້ນແຫຼະເນາະ, ລົງມາຕັ້ງແຕ່ 4 ໂມງເນາະ ມາຖ້າເນາະ, ແຕ່ວ່າຍັງບໍ່ມີອາການ ກະເລີຍນັ່ງຖ້າໄປຖ້າມາເນາະ, ລໍສ່ອງເບິ່ງ ສັງເກດອາການ. ປັດຈຸບັນນີ້ຍັງບໍ່ທັນມີອາການເຈັບທ້ອງເຈັບຫຍັງເນາະພີ່ນ້ອງເນາະ, ອາການກັດໄມ້ກັດຕອກກໍຍັງບໍ່ທັນມີ, ແຕ່ວ່າລຸກໆນັ່ງໆ ລຸກໆນັ່ງໆຢູ່ເນາະ, ບໍ່ໄດ້ນອນປານໃດເນາະ. ຄືຊິແມ່ນເລີ່ມມີອາການ ຫຼືຈັ່ງໃດເນາະ, ກະມາລຸ້ນໆໄປນຳກັນນະພີ່ນ້ອງເນາະ. ໂອເຄ ດຽວຊິໃຫ້ພີ່ໃຫ້ນ້ອງເບິ່ງເນາະ. ແຕ່ວ່າມັນກະຕິງໆໄປຕິງໆມາຢູ່ພີ່ນ້ອງເອີຍ, ແມ່ພັນເຮົາເນາະ. ຕະກີ້ລົງຄລິບເນາະ ເບິ່ງຢ້ານມັນບໍ່ມານເນາະ, ແຕ່ວ່າມານ ມານແລ້ວມື້ນີ້. ມານແລ້ວ ມານແລ້ວ, ແຕ່ວ່າລໍຖ້າມື້ເກີດເນາະ, ມື້ນີ້ຄົບຮອບມື້ເກີດພໍດີເນາະ. ມື້ນີ້ຄົບຮອບມື້ເກີດພໍດີ, ແຕ່ວ່າມັນກະຍັງແບບເລີ່ມໆມີອາການນະພີ່ນ້ອງ, ມັນເລີ່ມມີອາການແບບ ມັນບໍ່ ແບບມັນບໍ່ຫັນປານໃດເນາະ. ແບບນົມນີ້ກະລົງເຕັມທີ່ແລ້ວເນາະ, ນົມແມ່ນີ້ກະລໍລຸ້ນຢ່າງດຽວ, ຈະເຫັນບໍ່ ເຂົາດຽວລຸກ ເຂົາດຽວນັ່ງ, ອັນນີ້ກະເລີ່ມຊິຢາກລຸກ ຢາກນອນແລ້ວຈິງ. ແຕ່ວ່າອາການກັດນີ້ຍັງບໍ່ທັນມີນະພີ່ນ້ອງເນາະ, ຍັງມີອາການກັດແບບເຈັບທ້ອງແຮງ ແລ້ວກັດໄມ້ກັດຕອກໄປ. ເຮົາຄິດວ່າຄັນບໍ່ມື້ແລງກະມື້ອື່ນພີ່ນ້ອງເອີຍ, ແຕ່ວ່າຟັງມື້ນີ້ກ່ອນ, ເຊົ້າຄືຊິບໍ່ໄດ້ເນາະ, ວ່າມັນ ເຮົາມາເບິ່ງຕັ້ງແຕ່ຕອນ 4 ໂມງ ຍັງບໍ່ທັນມີອາການແນວໃດທີ່ວ່າເຈັບທ້ອງນະ, ມີແຕ່ອາການລຸກໆນັ່ງໆຊື່ໆ ລຸກໆນອນໆຊື່ໆເນາະ. ດຽວເຮົາເບິ່ງເນາະ, ນັ່ງຄຸກມຸກ. ໂອເຄ ດຽວເຮົາຊິພາພີ່ພານ້ອງ ຊ່ວງເຊົ້າເນາະ, ອາກາດດີຊ່ວງເຊົ້າ. ຊິພາພີ່ພານ້ອງມາເບິ່ງເນາະ ໝູຂຸນເຮົາເນາະ. ເອີຍ ຫາເອີຍ ອຸດສ່າຕື່ນເດິກມາເບິ່ງເນາະ. ດຽວມາເບິ່ງໝູຂຸນກັນ. ເລີ່ມໃຫຍ່ແລ້ວພີ່ນ້ອງເດີ. ນອນໃກ້ແມ່ເນາະ. ກິນເກັ່ງໆ ພີ່ນ້ອງເອີຍ. ໂຕນີ້ແມ່ນຂຸນມາໄດ້ກະເດືອນເດ້ພີ່ນ້ອງເອີຍ ເດືອນປາຍໆແລ້ວເດ້ເນາະ. ຂຸນມາໄດ້ກະເດືອນປາຍແລ້ວ ສຳລັບອັນນີ້ເນາະ. ແມ່ພີ່ນ້ອງເບິ່ງນຳກັນເນາະ. ສຳລັບສາຍນີ້ເນາະ ຖ້າເບິ່ງບຳໃຫຍ່ເນາະພີ່ນ້ອງເນາະ ເປັນຕາສະອອນເລີຍເນາະ ແດກຈົນເຄິ່ງເຕັມຄອກເລີຍເນາະ. ດຽວໃຫ້ເບິ່ງອີກບາດໜຶ່ງເນາະພີ່ນ້ອງເນາະ ເນາະ. ກິນດີພີ່ນ້ອງເອີຍ ກ້ຽງ ໂຕກໍງາມເນາະ ຊ່ວງນີ້ ດຳແມບພີ່ນ້ອງ. ນີ້ແມ່ມັນສົມແລ້ວ ລູກມັນ 12 ເນາະ ຢູ່ນີ້ 12 ໂຕພໍດີ ຄອກແໜ້ນ. ໂຕນີ້ມັນຍັງໃຫ້ກິນອາຫານຟາມຟີດເນາະ. ດຽວສອບອາຫານໃຫ້ໃສ່ເບິ່ງເນາະ. ນີ້ ອາຫານຫວຽດເນາະ. ຖືວ່າກຳລັງງາມເນາະ ສຳລັບຄອກນີ້ເນາະ ກຳລັງຂຸນ. ດຽວເຮົາໄປເບິ່ງແມ່ອີກແມ່ໜຶ່ງເນາະ ກັບຊ່ວງເຊົ້າໆ ໄຟກໍຍັງບໍ່ທັນໄດ້ມອດຊ້ຳ. ບັນຍາກາດເນາະ ຊ່ວງເຊົ້າໆເນາະ ກົກດູ່ ດູ່ກົກແດງບ້ານເຮົາ. ຍັງບໍ່ໄດ້ທາງອັນນີ້ຖິ້ມ. ໄປບໍ່ຈັກລັງສີເຮົານີ້ເນາະ. ລົມແຮງຫຼາຍມື້ວານນີ້ ປາດໂທ້ ລັງກະສີຢາກເພີງເວີຍ. ອັນນີ້ເຮົາເນາະ ສາມສາຍກັນ. ເຮັດຫຍັງຕົວນີ້ເນາະ ເອົາໄປພີ່ນ້ອງເອີຍ. ອັນນີ້ກໍບໍ່ເຫັນຂຶ້ນ ຕັ້ງແຕ່ສົມມາບໍ່ທັນຂຶ້ນຈັກເທື່ອເນາະ. ຕອນບໍ່ທັນສົມລະຂຶ້ນເອົາ ຂຶ້ນເອົາ ບໍ່ຢູ່ກໍພັງໄປ ພັງເບິ່ງອີກວັນໜຶ່ງເນາະ. ແລ້ວເຮົາກັບໄປສ່ອງເບິ່ງບ່ອນເກົ່າອີກເນາະ. ໂອ້ ລັງກະສີຈົນເງືອງຫາຍ ແບບ ລົມແຮງມື້ວານນີ້ເນາະ ຂະໜາດວ່າມີກົກໄມ້ແຖວນີ້ກໍຍັງ ໂອ້ ຕົກເກືອບກົກໄມ້ຫັກທັບ. ໂອເຄເນາະພີ່ນ້ອງເນາະ ມື້ນີ້ກໍມື້ວັນອັງຄານເບິດມື້ຄືເກົ່າພີ່ນ້ອງເອີຍ ເຝົ້າຄືເກົ່າເນາະ ເຝົ້າຍາມໃດກໍຢືນຄືລືຢູ່ ເຝົ້າມາແຕ່ວັນທີ 27 ພຸ້ນ ຮອດວັນທີ 29 ກໍຍັງບໍ່ໄດ້ລູກ. ຂຸນກັນອີກປານໜຶ່ງກໍແລ້ວກັນເນາະ. ໝູຂຸນເດີ ຕົວນີ້ກຳລັງງາມເນາະ. ສຳລັບຜູ້ທີ່ຢາກເບິ່ງກະສອບເນາະ ກະສອບຫົວອາຫານທີ່ວ່າເຮົາໃຫ້ກິນໝູຂຸນດຽວນີ້ ດຽວຊິໃຫ້ເບິ່ງເນາະ. ນີ້ເນາະ ດຽວຊິໃຫ້ເບິ່ງກະສອບເນາະ ກະສອບເປັນອາຫານຫວຽດເດີພີ່ນ້ອງເດີ. ນີ້ເນາະ ຟາມຟີດເນາະ ຟາມຟີດ ຟາມຟີດ ຢູ່ຟາມ ເນາະ. ເປັນອາຫານຫວຽດເນາະ ສອບໜຶ່ງ 25 ກິໂລ ພີ່ນ້ອງເອີຍ. ນີ້ ອັນນີ້ອາດຊິແມ່ນ 15 ກິໂລຫາ 45 ກິໂລເນາະ ສຳລັບເບີນີ້ເນາະ. ເຮົາກໍບໍ່ແມ່ນ ແຕ່ວ່າຄິດວ່າເນາະ ຄິດວ່າມັນຕ້ອງເປັນແບບນີ້. ໂອເຄເນາະ ຜູ້ທີ່ຢາກເບິ່ງກະສອບເນາະ ມື້ນັ້ນມີ FC ຖາມວ່າຂໍເບິ່ງກະສອບໂຮງງານແດ່ວ່າຊັ້ນເນາະ ກະໃຫ້ເບິ່ງເນາະ. ນີ້ ໂອເຄເນາະ ດຽວເຮົາມາເບິ່ງແມ່ມັນຢູ່ບັດນີ້ກ່ອນ. ຫິວອາຫານອີກເດ້. ນີ້ເນາະ ຍັງບໍ່ມີອາການຄືເກົ່າເນາະ ພີ່ນ້ອງເນາະ. ໂອ້ຍ ຍັງລໍຖ້າອີກເນາະ. ດຽວໃຫ້ເບິ່ງໝູແບບແຈ້ງໆກັນແລ້ວກັນເນາະ. ສຳລັບແມ່ສາມສາຍຄືກັນເນາະ ເບິ່ງຕາເບິ່ງມັນດ່າງໆໃນຫຼັງມັນ ເປັນໝູປານເນາະ ບໍ່ແມ່ນໝູເລືອດຮ້ອຍ ແຕ່ກະມັນຢູ່ເນາະ ໄດ້ລູກສອງເທື່ອແລ້ວ ແຕ່ເທື່ອນີ້ກໍເປັນເທື່ອ ຕົວນີ້ເປັນເທື່ອທີສາມ ກຳລັງລໍຖ້າຢູ່ເນາະ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກະ ເຮົາກໍຊິໄດ້ຖ້າກັນຕໍ່ເນາະ ແຕ່ວ່າມັນຍັງບໍ່ທັນໄດ້ຮອດຍາມມັນຈັ່ງຊິໄດ້ເນາະ ແຕ່ວ່າບໍ່ຮູ້ວ່າຍາມໃດເນາະ ກໍເລີຍເຝົ້າລະວັງຊ່ວງນີ້ ເພາະວ່າລ້ຽງມາກໍຫຼາຍເດືອນເນາະ ບໍ່ຢາກມີເກີດຄວາມຜິດພາດເນາະ ກໍເລີຍເອົາໃຈໃສ່ແດ່ພິເສດຊ່ວງນີ້ເນາະ. ໂອເຄ ກ່ອນຈາກກັນກໍຢ່າລືມເນາະ ພີ່ນ້ອງເນາະ ຢ່າລືມກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະ. ຊ່ວງນີ້ກໍເປັນຊ່ວງເລີ່ມແຈ້ງໆແລ້ວເນາະ ເພາະວ່າເຮົາມາຕັ້ງແຕ່ 3 ໂມງ 4 ໂມງເນາະ ມາເບິ່ງ ຢ້ານມັນໄດ້ລູກກາງຄືນ. ໂອເຄເນາະ ຄລິບໜ້າພົບກັນໃໝ່ ສະບາຍດີເນາະ ຝາກຕິດຕາມເດີ ຝາກກົດຕິດຕາມ ກົດໄລ ກົດແຊເນາະ. ໂອເຄ ຄລິບໜ້າພົບກັນໃໝ່ ສະບາຍດີ.